ເໝາະເລີຍພີ່ນ້ອງເອີຍ. ໄປ ເອົາເນາະພີ່ນ້ອງ ເປີດມາອີກບາດນີ້ ໃນຄລິບນີ້ເນາະ ຖືວ່າໄດ້ໃສ່ລູກຕິ່ງເນາະ ເປັນທີ່ຮຽບຮ້ອຍພີ່ນ້ອງເອີຍ ແລ້ວເສັດສິ້ນເປັນທີ່ຮຽບຮ້ອຍ ພ້ອມກັບທາງກໍ່ຖານບັນໄດເນາະ ຫຼືວ່າກະກຽມຕຽມພ້ອມໃນສ່ວນນີ້ວ່າຊັ້ນຊະ ບໍ່ຜິດບໍ່ຖືກ ບ່າວຕູນກໍໄດ້ ພໍດີທາງບ່າວຕູນກໍໄດ້ຊື້ແປງມາໃຫ້ນ້ອງເພິ່ນແລ້ວເນາະ ໃຫ້ເພິ່ນທາ ບໍ່ຮູ້ວ່າແລ້ວລະບໍ່ ຫຼືວ່າຈັ່ງໃດເນາະ ພໍດີທາງພໍ່ຊ່າງລາວກໍມາເຮັດໃນສ່ວນນີ້ຖ້າ ໄດ້ຜູ້ໄດ້ຄົນເນາະ ກໍ ໂອ້ຍ ບ່າວຕູນເອີຍ ວ່າຊັ້ນ ເສຍຢູ່ຢ່າງດຽວ ມັນຄືຢາກແຄບແທ້ ມັນບັນໄດທາງຂຶ້ນວ່າຊັ້ນເນາະ ກະເທົ່າໃດພີ່ນ້ອງເອີຍ ບ່າວຕູນວັດເບິ່ງຈາກ ເອົາອອກມາຈາກເສົາຫັ້ນ ມາຮອດນີ້ປະມານ 80 ເຊັນ ກະເອົາຕາມຮູບແບບນັ້ນເລີຍເນາະ ກະພໍດີງາມພີ່ນ້ອງເອີຍເນາະ. ເອົາ ດຽວເບິ່ງຊົມນຳກັນເນາະພີ່ນ້ອງເນາະ ພົບເຈີກັນຊ່ວງບ່າຍ 3 ໂມງຫາ 4 ໂມງລະເນາະ. ສະບາຍດີ ເອົາ ຂອງຝາກ ເມື່ອກີ້ນີ້ຝົນຕົກ ທຸກຄົນປະສົມອັນນີ້ ປົກໄປບໍ່ລະ? ເອີ ຝົນນຳລົງອີກຕິ ແຮງອີ່ຫຼີເດ້ ຝົນນີ້ກໍໄດ້ເນາະ. ໂອ້ຍ ໄດ້ແລ້ວ ບໍ່ເປັນຫຍັງດອກ ມັນຢຸດເດ້. ເອົາອັນນີ້ໄປກ່ອນ ພໍດີອັນກັບອັນນີ້ເລີຍເນາະ ຕີນເສົາເລີຍເນາະ ເໝາະເລີຍພີ່ນ້ອງເອີຍ. ປະມານຈັກກ້ອນນີ້ນະພໍ່? ບໍ່ ຂຶ້ນ ກໍ່ຂຶ້ນນີ້ນະ ແມ່ນ ປະມານສາມເນາະ ສາມກ້ອນ ບໍ່ພໍແລ້ວ ໃນກວຍຢູ່ຄືໃຫ້ຕາອອກ ພໍກໍບໍ່ຫຼາຍ ພໍກໍເຖີ ພໍດີ ມັນເປັນແນວໃດ? ມັນບໍ່ພໍບໍ່? ບໍ່ໄດ້ໄວ້ເລີ ມັນບໍ່ພໍບໍ່? ບໍ່ໄດ້ໄວ້ເລີ ຢ້ານວ່າ ຈາຕິຍາເມີມາຂອງ ຕໍ່ດົງຄືຈາຕິຍາຄື ໃຫ້ເຣກ ແທກນະເຍມົງ. ທາຮຽບຮ້ອຍແລ້ວບໍ່? ອັນສີ ແລ້ວລະ ເອີ ແຫ້ງແລ້ວ ຍັງ ຍັງຢູ່ ລະດັບພໍດີ ບືນເນາະ ບືນນະແມ່ນເຂົ້າບ້ານຢ່າງດຽວນະ ບືນນີ້. ເຫັນພີ່ນ້ອງເພິ່ນວ່າ ໂອ້ຍ ບ່າວຕູນໄດ້ໃຫ້ຊ່າງເພິ່ນເຜື່ອໄວ້ເດີວ່າຊັ້ນ ກໍຈະບໍ່ຮູ້ວ່າທາງບ່າວຊຽງໄດ້ລົມກັບທາງທີມງານພໍ່ຊ່າງຢູ່ບຸ ວ່າເພິ່ນມີງົບເທພື້ນວ່າ ແຕ່ບໍ່ຮູ້ວ່າທາງບ່າວຊຽງໄດ້ບອກບໍ່ ຊິຫາທາງພໍ່ຊ່າງລາວຕໍ່ບໍ່ ຫຼືວ່າແນວໃດ ທາງບ່າວຕູນກໍຍັງບໍ່ຮູ້ນຳ. ທາງບ່າວຊຽງໄດ້ລົມນຳຢູ່ບໍ່ອ້າຍ? ຍັງ ຍັງຢູ່. ເອີ ວ່າເພິ່ນມີງົບນຳເດ້ພີ່ນ້ອງເອີຍ ເທພື້ນນີ້ແຫຼະ ແຕ່ວ່າກໍຖະໜັດຢູ່ລະຫວາ. ໂອ້ ກໍຖະໜັດປູນນີ້ຫຼາຍກວ່າ ເອີ ສ່ວນຫຼາຍເນາະ. ໂອ້ ໄຄຢູ່ຊະ. ເອົາ ດຽວເບິ່ງທາງບ່າວຊຽງເພິ່ນຂຶ້ນມາອີກນີ້ແຫຼະ ບໍ່ຮູ້ວ່າເພິ່ນຈະຈ້າງທາງທີມງານພໍ່ຕໍ່ບໍ່ ຫຼືວ່າແນວໃດ. ເພາະມັນມີຢູ່ງົບເທພື້ນ ເທຕາລາງເຮືອນນີ້ພີ່ນ້ອງເອີຍ ເທພື້ນເຮືອນ ນີ້ເບິ່ງນຳກັນ. ກະບັງເປົ່ານີ້ ນີ້ເຈົ້າໃຫ້ຕາຍຈົບ. ເອົາລົງ ເອົາລົງ. ບ່ອນໃດຕະເດ້ ເຮົາມາໄດ້. ຂ້ອຍຊິຂຶ້ນມາຫຍັງ ຂ້ອຍຊິມາງອກຕົວນີ້ ໃຫ້ຖືກຜົວລາວ. ຖືກຜົວລາວ ຜົວເຮົາກໍຖືກ ຖືກໝົດສອງແລ້ວ ກະຕໍ່ສອງເລີຍຢູ່ວຽດເລີຍ ເພິ່ນກະໄດ້ກະ ເອົາໄປຂາຍມັນນະ. ປູນສອງສອບ ຮະ ດິນບລັອກນີ້ແລ້ວບໍ່ພໍ. ຈັກກ້ອນນະ? ວ່າ 30 ກ້ອນບໍ່ແມ່ນຕິ? 30 ກ້ອນ ແຕ່ວ່າກັນໄດສູງ. ຕ້ອງເພີ່ມອີກຊິບໍ່? ກໍເບິ່ງກ່ອນເນາະ ຖ້າວ່າມັນບໍ່ພໍແລ້ວຈັ່ງວ່າກັນ ເພາະວ່າຖາມ ເຮົາຖາມແລ້ວ ເຮົານີ້ແຫຼະເປັນຄົນອັດຂໍ້ຄວາມສຽງບອກທາງບ່າວບຸນນຳ. ທາງບ່າວບຸນໝົດງົບແລ້ວ. ເບິດແລ້ວບໍ່? ໂດຍ ມີແຕ່ທາງລຸງໜວດ. ຄັນມັນບໍ່ພໍກໍໃຫ້ທາງລຸງໜວດກໍໄດ້ ເພາະວ່າມີງົບນຳຢູ່. ໂດຍ ເພາະວ່າມັນສູງແດ່ເດ້ ກໍຊິວ່າມັນຈະຫຼາຍກ້ອນແດ່ໜ້ອຍໜຶ່ງ. ເຈັດຂັ້ນພໍດີ. ໃສ່ເຮືອນບໍ່? ຂຶ້ນເທິງເຮືອນ ຂຶ້ນໄດ້ໄດ໋. ຂ້ອຍເຄີຍຕົບໄດ້. ຕົງກະດ້ານກ່ອນນີ້. ລູກຕິ່ງບໍ່? ກຽນ ໂຕເພິ່ນກຽນນັ້ນບໍ່ລະ? ໂຕເພິ່ນກຽນນອກຫັ້ນບໍ່? ເກັບໄວ້ໂລດ. ດຽວນີ້ຍຸບບໍ່? ໃກ້ແລ້ວ ໃກ້ແລ້ວ ບືນນີ້ຍັງປິດຈອບຢູ່ ພໍ່ເບີ ບືນນີ້. ໂອ້ ບືນຍັງປິດຈອບຢູ່ ບືນນີ້. ເວລາປິດຈອບແລ້ວກໍທາງອ້າຍກໍຊິໄດ້ເດີນທາງກັບລະບືນນີ້. ເອົາ ຊິເມືອບໍ່? ເມືອແລ້ວບືນນີ້ ຄັນນາຂາດເປັນເຊແລ້ວ. ຝົນຕົກນ້ຳມາກເດ້ ນ້ຳມັນລວດເບິດເຂົ້ານະ ນ້ຳມັນຝົນຕົກແຮງ. ໂດຍ ກໍເລີຍຄັນນັ້ນຂາດເປັນເຊແລ້ວວ່າຊັ້ນ ເມຍວ່າ. ໂດຍ ວ່າຊິມາກໍມາເດີວ່າຊັ້ນ. ຈັກໜ້ອຍພຸ້ນແຫຼະວ່າ ກໍພໍດີແຫຼະ ເກັບການເກັບງານແລ້ວ ແລ້ວກໍແມ່ນໄດ້ເດີນທາງລົງແຫຼະ ບືນກໍທາງບ່າວຕູນກໍໄດ້ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຊິເປັນຊ່ວງໃດແຫຼະ ດຽວເບິ່ງໜ້າວຽກໜ້າງານອີກກ່ອນເນາະ. ກໍເບິ່ງນຳກັນນີ້ແຫຼະ. ເບິ່ງ ຄຳວ່າເດີນທາງຄ່ຳແລ້ວກໍ ຄຳວ່າມັນບໍ່ນັ້ນກໍ ມັນຝົນຕົກອີກ. ແນ່ນອນແຫຼະນ້ອງເອີຍ ມັນບໍ່ໄຫວເດ້ ກໍນອນພັກຢູ່ພະລານຫັ້ນແຫຼະ ຕື່ນມາແລ້ວຈັ່ງເມືອໃໝ່. ຟັງເບິ່ງພີ່ນ້ອງເອີຍເນາະ ຍັງເວົ້າບໍ່ໄດ້. ຊິຈັກໂມງ ເກັບຕະປູກ່ອນ. ບ່າວຕູນຍັງຢ້ານຢູ່ແຖວນີ້ພີ່ນ້ອງເອີຍ ຂີ່ລົດຜ່ານໄປຜ່ານມານັ້ນ ເອົາເລີຍໆແຫຼະ ງວດທີ່ແລ້ວນັ້ນກໍອັນນັ້ນ ຢຽບ ບໍ່ຮູ້ວ່າຢຽບຢູ່ແຈໃດແຫຼະ ຫາກຮູ້ສຶກໄດ້ແຕ່ວ່າຜ່ານມານີ້ ຂີ່ລົງໄປຫັ້ນບໍ່ໄດ້ດົນປານໃດ ຢາງອ່ອນແນວໆ ແນວໆ ແນວໆ ຍັງຢຽບແຖວນີ້ແຫຼະ ບ່າວຕູນລອດມານີ້ແຫຼະ. ລົບລຽບຮ້ອຍແລ້ວບໍ່ ຫຼ່ຽມໂຕໄມ້ພະນັກມັນກະລົບແລ້ວ. ອອກເດີ ເກັບໄວ້ ອອກເດີ ປັດເດີ ໂອ້ ໂດນ ໂອ້ ປັດເຮືອນເດີ ໂອເຄ ໂອເຄ ປັດໂລດອ້າຍ. ກົບແລ້ວບໍ່ຢູ່ເທິງນະ? ອໍ ກຳລັງຊິກົບນີ້ບໍ່? ອໍ ຍັງກົບແປ້ນນຳ. ປັດກ່ອນ ປັດກ່ອນ ກ່ອນກຸ້ມຫຼົບກ່ອນພີ່ນ້ອງເອີຍ. ມື່ນແທ້ໆ ໄປໃສກໍຄ່ອຍຫຍຸ້ມໄປ. ໂຍນລົງເລີຍບໍ່? ນີ້ນະ ດຽວລົງຍາມມື້ນີ້ໄປ. ກ່ອນດ້ວຍນ້ຳໄປໄປແລ້ວ ປ້າກ່ອນຍິນດີຊ່ວຍດ້ວຍ ຊ່ວຍ ຊ່ວຍອະ ລະບາຍດ້ວຍນ້ຳແລ້ວ ມາຍາຍດ້ວຍນ້ຳ ແມ່ນຫຍັງວະນີ້? ດອກກັນ ບໍ່ ຍິງລູກເນໂຣມັນເລີຍ. ໂອ້ຍ ເຈົ້າລູກເນໂຣມັນຕະພື້ນ ຕະກະກອງເຈ້ຍຮ້ອງ ເນໂຣ ກະທັດລັດພໍດີເນາະ ປອບເນາະ. ຮອດບໍ່ແມັດໜຶ່ງເພາະ ຄອນຕົວຍື່ນອອກມານີ້ ຮອດບໍ່ແມັດໜຶ່ງ? ແມັດໜຶ່ງ ແມັດໜຶ່ງພໍດີບໍ່? ພໍດີງາມ. ສຽງສະໜັ່ນບາດນີ້ ແມັດໜຶ່ງກໍພໍດີພີ່ນ້ອງ. ຈະໄດ້ບໍ່ຕົນ 780 ເຊັນ. ຫຼົບເດີທາງນັ້ນເດີ. ລືມໄປ ລືມໄປວ່າຂີ້ຝຸ່ນມັນຕົກບໍ່ໄດ້. ລືມໄປ ຄຸນຄູແຈບຄັກເປັນຫຍັງ. ໃຫ້ເພິ່ນກໍ່ແລ້ວໃຫ້ມັນແຫ້ງ ແລ້ວກໍມື້ອື່ນຈະເອົາດິນເຂົ້າ ເຮົາຈະ ຮະ ແມ່ນຕ້ອງໃສ່ດິນ ຂຸດຂີ້ດິນມາເທໃສ່ນີ້ແຫຼະ. ກະເພິ່ນກໍ່ແຫ້ງນີ້ກະຊິມີຫຍັງ ກະມີແຕ່ເອົາດິນເຂົ້າຫັ້ນແຫຼະ. ເພາະວ່າ ນະຕອນນີ້ນະຍັງເອົາເຂົ້າບໍ່ໄດ້. ມັນແຫ້ງນະ ຫາຂຸດເອົາຂີ້ດິນມາເທໃສ່. ດິນໃສ່ເຕັມແລ້ວແມ່ນເພິ່ນຊິ ທາງຕູ້ພໍ່ລາວຊິປະສົມມັນພວກແຮ່ຊາຍແລ້ວກໍຊິເທບາດ. ທາສອງຮອບແລ້ວບໍ່ ອັນນີ້ຊິບານປະຕູຈົ້ານະ? ຍັງ. ບໍ່? ໂດຍ ຄືກັບສີຂາວແຮງ ຕົວນີ້ສີຊ້າແນ່ນອນ ໜ້ອຍໜຶ່ງ ຖືກສີຕົວໜຶ່ງຍັງຊ້າແຫຼະ ສີຕົວໜຶ່ງຈະດີນະ ແມ່ນ ຕົວນັ້ນນັ້ນແຮງຊ້າຕົວນັ້ນນະ ແຕ່ຖ້າໃຊ້ເວລາດົນເຕີບຢູ່. ກໍຄືເຫັນມັນທາງອັນລຸງໜວດລົງຄລິບ ມີໄດ້ຮັບງົບກ້ອນໃຫຍ່ບໍ່? ເທົ່າໃດນະ? ຂໍ 3 ລ້ານກີບ. ງົບຄ່າຫຍັງເດ? ໃຫ້ຊື້ຊຸດຂຶ້ນ ອັນພວກເຄື່ອງເຮືອນນີ້ບໍ່? ພວກເສື້ອພວກຫຍັງຊີ້ບໍ່? ຊື້ເສື້ອຜ້າ ເສື້ອຜ້າເຈົ້ານີ້. ເວົ້າງ່າຍໆກະຈຳນວນ 3 ລ້ານປາຍນັ້ນ ກະຄືມອບໃຫ້ເຈົ້າໄວ້ໃຊ້ໄວ້ຢູ່ໃນເຮືອນ ຢູ່ນີ້ ຢູ່ເຮືອນນີ້ບໍ? ເຮົາໃຊ້ຈ່າຍພວກເຮົາຫຍັງແບບເຮືອນເຮົາ ເຂົາເຈົ້າໃຫ້ຊ່ວຍເຮົາ. ໂອເຄ ໂອເຄ ນີ້ລະ ນີ້ລະ ພີ່ນ້ອງເອີຍ ສຽງຊິດັງແດ່ ຂໍໂທດຂໍອະໄພນຳຫຼາຍໆ. ພໍ່ຊ່າງລາວກົບຢູ່ເທິງພຸ້ນ ຈວດ ຈວດຢູ່ ມັນເລີຍບໍ່ຄ່ອຍໄດ້ຍິນປານໃດພີ່ນ້ອງເອີຍ ເວົ້າກໍສຽງຊິງຳກັນເນາະ. ແຕ່ບໍ່ຮູ້ວ່າເພິ່ນຊິກົບຢູ່ສ່ວນໃດ ກົບຢູ່ຫ້ອງນີ້ບໍ່ຈັກ ກົບຕົວນັ້ນແລ້ວ ກົບຕົວນັ້ນແລ້ວ ແມ່ນນີ້ລະ ເບິ່ງນີ້ແມ່ນມຸ້ງໃສ່ແຕ່ຕົວດຽວພີ່ນ້ອງເອີຍ. ແຕ່ວ່າມັນແລດນີ້ກໍບໍ່ລົນດອກ ຄັນມັນແລດນະ ແຕ່ວ່າມັນບໍ່ແລດຈັ່ງຊີ້. ແມ່ນ ແຕ່ວ່າມັນຝົນຕົກຕະຫຼອດ ຖ້າວ່າມັນແລດນັ້ນ ເຮົາອອກ ເຮົາທາຕາກແດດແປັບດຽວ. ເພາະວ່າຕົວນີ້ມັນ ມັນຄຶ້ມໆ ມັນບໍ່ໄດ້ຄຶ້ມແຫຼະ ມັນຕົກເລີຍ. ເວີນທີ່ນີ້ນະ. ໂດຍ ເຈົ້າຍັງ ປີນີ້ຕົກແຮງ ຈຸຂ້ອຍປະສົມຫັ້ນ ຫາກໍປະສົມແລ້ວ ໃສ່ນ້ຳສອງ ສອງອັນບົວນີ້. ໂດຍ ຝົນນຳລົງບາດນີ້ ຕົກແຮງ ເຮົາກໍຟ້າວເອົາຕົວນີ້ ຄັນບໍ່ຟ້າວມັນຖືວ່າໄປ ໄຫຼໄປເບິດເລີຍ. ແມ່ນ ໂອ້ຍເນາະ ຕົກກໍແຮງເດ້. ດົນເຕີບພໍສົມຄວນຢູ່ ພໍຈະວ່າປຽກເບິດແຫຼະແຖວນີ້ເນາະ. ໂດຍ ໂພດໂພພີ່ນ້ອງເອີຍ ຄັກແນ່ອີ່ຫຼີ. ມີແຕ່ວ່າບືນຈັ່ງວ່ານຳກັນອີກເທື່ອໜຶ່ງພີ່ນ້ອງເອີຍ ວ່າຈະສຳເລັດເສັດສິ້ນບໍ່ບືນນີ້ ຫຼືວ່າແນວໃດ ຖ້າເບິ່ງນຳກັນ. ແຕ່ທາງບ່າວໂຕນວ່າ ໂອ້ຍ ຢາກ 95 ເປີເຊັນແລ້ວ 95 ເປີເຊັນແລ້ວ ເພາະຢ່າງທີ່ຍັງເຫຼືອແຕ່ໃສ່ບານປະຕູກັບມັນອັນນີ້ຊື່ໆ ເລື່ອງຂອງເລື່ອງເນາະ ຍັງເຫຼືອຢູ່ສອງຢ່າງນີ້ ກໍເຮັດຖານບັນໄດນີ້ກັບຕິດຕັ້ງລູກຕິ່ງບັນໄດຫັ້ນ ໃສ່ບານປະຕູນີ້ກໍແມ່ນຈົບບໍລິບູນເນາະ. ໂຕໄດ້ຈົດໄວ້ຢູ່ວ່າມື້ເພິ່ນເຮັດເຮືອນ ຍໍເຮືອນນີ້ ຈຳໄດ້ຢູ່ບໍ່ລະ? ເຮົາຈົດກ່ອນ ເອົາ ຄຳຢ້ານລືມກໍຈົດໄວ້. ວັນສຸກ ວັນສຸກວັນທີຫຍັງ? ເດືອນຫຍັງ? ເດືອນ 7 ພ.ສ. ໃດ? ຈົດໄວ້ ຈົດໄວ້. ອ້າວ ຈື່ແລ້ວ ຈະໄດ້ຮູ້ເດ້. ລາງເທື່ອບັດໝູ່ຄູ່ມາຖາມ ບັດຫຼາຍຟ້າຫຼາຍປີໄປເນາະ ລາງເທື່ອບັດມາເຫັນເຮືອນໂຕເຮັດປີໃດເຮີ້ຍ ງົງລະບາດນີ້ ຈັກຈຳບໍ່ໄດ້ວ່າແຫຼະ. ຕັ້ງແຕ່ນີ້ກໍແນ່ ຈົດບໍ່ເປັນ ບໍ່ເປັນ ບໍ່ເປັນແນ່. ໂອ້ຍ ຄຳຈຳເດືອນນີ້ໄດ້ກໍຊິມີຫຍັງ ມັນເຮືອນເຈົ້ານີ້ກໍປຸກສ້າງຂຶ້ນກັບວັນທີຫຍັງ ວັນທີນັ້ນວັນທີນີ້ ເດືອນໃດ ເດືອນ 7 ບໍ່ ປີ 2026 ແຄ່ນັ້ນແຫຼະ ບໍ່ໄດ້ມີຫຍັງ. ຈຳເອົາງ່າຍໆ. ຄືເຮືອນນ້ອງລ້ຽງ 21 ເນາະ. ແມ່ນບໍ່? ວັນຈັນ 21 ອັງຄານ ວັນທີ 22 ວັນພຸດ ວັນທີ 23 ວັນພະຫັດ ວັນທີ 24 ວັນທີ 25 ວັນພຸດ. ຕົງວັນສຸກພໍດີບໍ່? ທີ່ວັນທີ 25. ແລ້ວໂຕກໍຈົດໄວ້ ຍາກຫຍັງ? ຕົງເດືອນໃດ? ເດືອນ 7 ບໍ່? ຈົດໄວ້ ປີ 2026 ຈົບ. ແລ້ວໝູ່ຖາມ ໂອ້ ສະບາຍ ລູກໄດ້ເຕົ້າມາ ບາງເທື່ອບັດລູກໃຫຍ່ມາຖາມວ່າ ເຮືອນເຮົາປຸກປີໃດແມ່ ວ່າໄດ້ຫາ ຈາກເຮົາບໍ່ຮູ້ລະ ບໍ່ແຮງແຫຼະ. ເອົາ ໂອເຄ ຊັ້ນມີແຕ່ວ່າໃຫ້ທາງ ຖ້າວ່າມັນຂາດເຫຼືອຈັ່ງໃດກໍແມ່ນທາງບ່າວບຸນເບິດງົບແຫຼະເນາະ ບ່າວບຸນວັນປ່າ. ຖ້າວ່າບລັອກມັນບໍ່ພໍກໍມີແຕ່ງົບນຳທາງລຸງນວດບາດນີ້ແມ່ນບໍ່? ເພາະວ່ານຳອ້າຍນີ້ກໍເບິດແລ້ວ. ບໍ່ຫຼາຍ ປະມານຫ້າບລັອກ ບໍ່ກີ່ກ້ອນດອກເນາະ. ແມ່ນ. ເພາະວ່າທາງຕູ້ພໍ່ລາວວ່າຄຳນວນໃຫ້ 30 ກ້ອນລາວ ແລ້ວວັນນີ້ມັນສູງນຳແດ່. ໂດຍ ວ່າຊິເອົາແບບປະມານຈັກ ປະມານເກົ້າອັນ ແຕ່ວ່າຕ່ຳສຸດເປັນແປດກໍໄດ້. ແມ່ນ ເພາະວ່າມັນສູງເດ້. ຂ້ອຍກໍເລີຍວ່າເອົາສູງກໍໄດ້ ເພາະວ່າຕ່ຳເປັນເກົ້າກໍຕ່ຳແຮງ. ແມ່ນ ແມ່ນ ໃຫ້ມັນນັ້ນລະ ໃຫ້ມັນບາລານກັນຫັ້ນແຫຼະ ວ່າຊັ້ນຊະ. ຊັ້ນລະບໍ່ໄດ້. ເອົາ ດຽວຈັ່ງວ່າກັນເນາະ ໃຫ້ທາງຜູ້ພໍ່ລາວກໍ່ເບິ່ງກ່ອນ ແລ້ວຈັ່ງຄ່ອຍພູດຄຸຍກັນອີກເທື່ອໜຶ່ງ ມັນຂາດສ່ຳໃດ ມັນພໍບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນ ພີ່ນ້ອງເອີຍ. ໄປ ມີແຕ່ທາງບ່າວຕູນຂໍຕົວຈົບຄລິບ ຄລິບນີ້ໄວ້ພຽງສ່ຳນີ້ກ່ອນ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ ໂຊກໝານລ່ຳລວຍເດີ ພີ່ນ້ອງເດີ. ສຽງຊິດັງໜ້ອຍໜຶ່ງ ຂໍໂທດຂໍອະໄພຫຼາຍໆ. ສະບາຍດີເດີ.